ເບິ່ງທຸກຄົນ ນີ້. ອ້າຍ ຊຸມເຈົ້າເອີຍ ເມື່ອກີ້ນີ້ລູກສາວສັງເກດເຫັນ ກິນນ້ຳຈົນເບິດສ່ຳນີ້ລະ ນີ້ນະ ນີ້ນະ ເບິ່ງທຸກຄົນ ວ່າແມ່ນຫຍັງຢູ່ໃນຫັ້ນ ນີ້ນະ ຟອຍລ້າງຖ້ວຍ ຟອຍລ້າງໝໍ້ ຟອຍທອງຫັ້ນນະທຸກຄົນ ຢູ່ໃນ ຕາຍ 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 ເບິ່ງ ນ້ຳດື່ມ. ສະບາຍດີທຸກຄົນ, ມື້ນີ້ສາວອນກໍຈະມາເວົ້າເລື່ອງນ້ຳດື່ມເນາະ ທີ່ກຳລັງເປັນກະແສໂດ່ງດັງ ເປັນຂ່າວດັງໃນລາວເນາະ ທີ່ມີຄົນໄປດື່ມນ້ຳແລ້ວເຮັດໃຫ້ເສຍຊີວິດສອງນ້ອງອ້າຍຢູ່ທີ່ເມືອງເຟືອງເນາະທຸກຄົນ. ຊຶ່ງສາເຫດກໍສັນນິຖານວ່າເກີດມາຈາກກິນນ້ຳດື່ມ. ນະຕອນນີ້ເນາະ ທາງເຈົ້າໜ້າທີ່ກໍກຳລັງກວດສອບຢູ່ວ່າເປັນຍ້ອນສາເຫດຫຍັງ ອີ່ຫຍັງປະມານນີ້ເນາະທຸກຄົນ. ແຕ່ເທົ່າທີ່ສາວອນໄດ້ຮັບຮູ້ຂ່າວເນາະ ສາວອນເຫັນແບບມີການເອົານ້ຳທີ່ສົງໄສວ່າມີພິດເນາະ ມາໃຫ້ໄກ່ ມາໃຫ້ໝານ້ອຍກິນ. ອັນນີ້ຄືສຳລັບສາວອນວ່າມັນບໍ່ເໝາະສົມເນາະ. ບໍ່ວ່າຈະຄົນຫຼືສັດກໍຮັກຊີວິດຂອງຕົວເອງເນາະ. ໃນເມື່ອເຮົາຮູ້ວ່ານ້ຳນັ້ນມີພິດ ແຕ່ເປັນຫຍັງເຮົາຍັງເອົາໄປໃຫ້ໂຕສັດກິນ ຫຼືວ່າສິ່ງທີ່ມີຊີວິດກິນແບບນີ້ນະ? ມັນເປັນການທາລຸນສັດ ເອົາຊີວິດຂອງສັດມາລໍ້ຫຼິ້ນເນາະ ມັນບໍ່ແມ່ນເນາະ. ຖ້າວ່າຢາກຮູ້ວ່າມີພິດແທ້ບໍ່ ກໍຕ້ອງເອົາເຂົ້າຫ້ອງແລັບເນາະ ມີການກວດຄັກແນ່ ບໍ່ແມ່ນຊິເອົາມາເຮັດແບບນີ້. ແຕ່ສຳລັບສາວອນເນາະ ກໍຢາກໃຫ້ໄປກວດສອບທີ່ໄປທີ່ມາຂອງນ້ຳດື່ມຕຸກນັ້ນເນາະ ເປັນບໍລິສັດໃດເນາະ ເຂົ້າໄປຫາບໍລິສັດນັ້ນ ເຂົ້າໄປເບິ່ງການຜະລິດຂອງເພິ່ນໄດ້ມາດຕະຖານບໍ່ ມີ ອຢ ບໍ່ ສະອາດບໍ່. ເພາະວ່າສາວອນເຄີຍເຈີກັບຕົວເອງມາແລ້ວເນາະ ທີ່ແບບໂຮງງານນ້ຳດື່ມ ຫຼືວ່ານ້ຳດື່ມບໍລິສັດໃດໜຶ່ງໃນເມືອງໂພນໂຮງເນາະ ແຂວງວຽງຈັນ ທີ່ແບບວ່າເຮັດບໍ່ໄດ້ມາດຕະຖານ ເຮັດອອກມາໄດ້ແບບໂຄດສົກກະປົກ ຂີ້ດຽດແຮງທຸກຄົນ. ສາວອນຕອນນີ້ບໍ່ກິນນ້ຳດື່ມຍີ່ຫໍ້ນັ້ນມາຫຼາຍເດືອນແລ້ວເນາະ ເພາະວ່າເຫດເກີດຫັ້ນນະ ຕັ້ງແຕ່ວັນທີ 22 ເດືອນ 1 ປີ 2026 ເນາະ ແລະ ສາວອນໄດ້ມາເຫັນຫັ້ນນະ ເວລາ 16 ໂມງ 20 ນາທີເນາະ ນັ້ນເອງທຸກຄົນ. ສາວອນຢາກຈະນຳສະເໜີຄລິບນີ້ໃຫ້ທຸກຄົນເບິ່ງເປັນອຸທາຫອນ. ເວລາຈະກິນນ້ຳໃຫ້ສັງເກດເບິ່ງດີໆວ່າໃນຕຸກນ້ຳນັ້ນມີຫຍັງແດ່ເນາະທຸກຄົນ. ຜ່ານມາເນາະ ສາວອນບໍ່ເຄີຍຄິດວ່າຈະເອົາມາປະຈານ ຫຼືວ່າເອົາມາແຊ ແຕ່ວ່າຊ່ວງນີ້ພໍດີມີກະແສເລື່ອງນ້ຳດື່ມນີ້ເນາະ ກໍເລີຍຢາກອອກມາເປັນກະບອກສຽງໃຫ້ປະຊາຊົນລະມັດລະວັງເນາະ. ຄືສຳລັບເຄສຂອງສາວອນນີ້ລະແມ່ນ ບໍ່ແມ່ນນ້ຳເປັນພິດ ແຕ່ວ່າມັນເປື້ອນ ມັນສົກກະປົກເນາະ. ດຽວໄປເບິ່ງໃນຄລິບ ລາຍລະອຽດຈະຢູ່ໃນຄລິບເນາະທຸກຄົນ. ອ້າຍ ຊຸມເຈົ້າເອີຍ ເມື່ອກີ້ນີ້ລູກສາວສັງເກດເຫັນ ກິນນ້ຳຈົນເບິດສ່ຳນີ້ລະ ນີ້ນະ ນີ້ນະ ເບິ່ງທຸກຄົນ ວ່າແມ່ນຫຍັງຢູ່ໃນຫັ້ນ. ນີ້ນະ ຟອຍລ້າງຖ້ວຍ ຟອຍລ້າງໝໍ້ ຟອຍທອງຫັ້ນນະທຸກຄົນ ຢູ່ໃນ ຕາຍ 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 ເບິ່ງ ນ້ຳດື່ມ ຕາຍ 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 ກິນນ້ຳອັນນີ້ ເບິ່ງແມ ເບິດສ່ຳນີ້ແລ້ວ ຕາຍ ອີ່ພໍ່ອີ່ແມ່ກູເອີຍເນາະ ຈະແມ່ນຊາດເນາະ ແລ້ວວ່າຊ່າງເຮັດຊ່າງເປັນແທ້ ແລ້ວວ່າເຮັດສົກກະປົກແທ້ວ່າເນາະ ຕາຍ ກູຕາຍ ເປັນຈັ່ງໃດນີ້ນະ ສຸເຈົ້າເອີຍ ເປັນຈັ່ງໃດນີ້ນະ. ໂອ້ຍ ຕາຍລະ ເບິ່ງດູນີ້ນະ ກ້ອງມັນອາດຈະແບບມົວໆເດີ ເບິ່ງ ຕາຍ ຊຸມເຈົ້າ ມັນໄປຢູ່ຫັ້ນໄດ້ຈັ່ງໃດ ຫຼືວ່າເອົາໃສ່ອັນນີ້ຫວາ ອະນາໄມນະ ຟອຍນີ້ນະ ໂອ້ ມັນກະໂພດຕິບໍ່ ເຮັດສົກກະປົກແທ້ ເຊີນເບິ່ງແດ່ເດີເນາະ ສົກກະປົກໂພດແນວນີ້ນະ ຜູ້ບໍລິໂພກກະຄົນເດີເນາະ ຄົນກິນນ້ຳນີ້ນະ. ຕາຍ ຊຸມເຈົ້າເອີຍ ມັນຢູ່ໃນຫັ້ນນະ ເຮັດຈັ່ງໃດ ເອົາອອກຈັ່ງໃດລະບາດນີ້ເດ້ ເບິ່ງແມ ມັນເໜັງຢູ່ໃນພຸ້ນ ໂອ້ຍ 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 ກູຈະອອກຈັ່ງໃດວະ ເບິ່ງແມ ມີຟອຍທອງຢູ່ໃນ ຟອຍລ້າງຈານ ລ້າງຖ້ວຍ ລ້າງໝໍ້ຫັ້ນນະ ຊຸມເຈົ້າເອີຍ ເບິ່ງ ຕາຍ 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 ແລ້ວແມ່ນຈະອອກຈັ່ງໃດນີ້ ໄດ້ຍົກອອກເບິດທັງເຄົ້າພຸ້ນຫວາ ໂອ້ຍ ລະວ່າຊ່າງໄປຢູ່ຫັ້ນແທ້ເດ້ ຫຼ້າຄຳແພງເອີຍ ຕາຍສຸ ພໍ່ແມ່ພີ່ນ້ອງ ໃຜຊິກິນກໍກິນເດີ ນ້ຳດື່ມຍີ່ຫໍ້ນີ້ ຈະເອົາອອກກ່ອນ ຈັກຊິເອົາອອກແນວໃດລະບາດນີ້ ໂອ້ຍ ຕາຍລະ. ມາເບິ່ງ ມັນຊິເອົາຫຍັງໄປຂີດອອກ. ຈັກມົດຈັກອະໄລທຳໄມ. ຍຳນີ້ເນາະ ຈະແມ່ນມັນສົກກະປົກ ຄືມັນເຫຼືອໃຈແທ້ວະ. ໂອ້ຍເນາະ ເບິ່ງທຸກຄົນ ນີ້ ສັດໆ ນີ້ ສັດໆ ຕາຍ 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 ໃຊ້ງານແລ້ວເນາະ. ມີອັນປະສົມພ້ອມ ມີຟອຍອັນສີຂຽວປະສົມພ້ອມ. ນີ້ ຟອຍທີ່ໃຊ້ງານແລ້ວ ຊຸມເຈົ້າເອີຍ ເອົາອອກໄປຖູ ເອົາອອກໄປອະນາໄມຫວາ ແລ້ວລືມເອົາອອກຫວາ ຫຼືແນວໃດ ບໍ່ເຫັນຫວາ ເປື້ອນແທ້ເປື້ອນວ່າ. ຕາຍ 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 ເກີດມາຫາກໍເຄີຍເຫັນນີ້ເດີ ນີ້ເດີ ບໍ່ກິນລະ ນ້ຳດື່ມຍີ່ຫໍ້ນີ້ເດີ ສົກກະປົກໂພດ ເບິ່ງແມ. ຕາຍ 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 ໂອ້ຍ ໂອ້ຍ ຝາກເດີທຸກຄົນເດີ ໃຜທີ່ວ່າເຮັດຜະລິດນ້ຳດື່ມນະ ເຊີນເຮັດໃຫ້ມັນສະອາດແບບຄົນກິນນ້ຳນີ້ນະເນາະ. ເຫຼືອໃຈເດ ຕາຍ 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 ເອົາໄປໃຊ້ຕໍ່ບໍ່ເຈົ້າ ຫຼືວ່າຈະເອົາຖິ້ມນີ້ນະ? ເນາະ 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 ປະເທດລາວ ເອົາໄປຖິ້ມກ່ອນນີ້ນະ ສົກກະປົກຂີ້ດຽດເດ. ນີ້ເນາະທຸກຄົນ ລາຍລະອຽດກໍຈະເປັນປະມານນີ້ເນາະ. ຕອນທີ່ສາວອນເຫັນນະ ໂມໂຫຂະໜາດ ໃຈຮ້າຍແຮງ ກິນນ້ຳໄປເກືອບເບິດ ເບິດເກືອບເຄິ່ງແລ້ວທຸກຄົນ ກິນເບິດຄອບຄົວ ທັງລູກ ທັງແມ່ ທັງໂຕເອງ ກິນນ້ຳຕຸກນັ້ນເນາະ ບໍ່ໄດ້ສັງເກດ. ສາວອນກໍຂໍອະນຸຍາດເນາະ ເບີ ຫຼືວ່າປິດບັງຍີ່ຫໍ້ນັ້ນເນາະ ໃຜທີ່ວ່າຢາກຮູ້ວ່າເປັນບໍລິສັດໃດ ຍີ່ຫໍ້ໃດ ທັກສ່ວນຕົວໄດ້ເລີຍ ດຽວຈະບອກເນາະທຸກຄົນ. ຢູ່ເມືອງໂພນໂຮງ ແຂວງວຽງຈັນເດີທຸກຄົນເດີ. ເຫຼືອໃຈແຮງນະທຸກຄົນ ຊິຮາກອອກມາກໍບໍ່ທັນລະເນາະ ເພາະວ່າກິນໄປແລ້ວເດ ກິນໄປຈົນເບິດເກືອບເຄິ່ງລະ. ຫັ້ນແຫຼະເນາະ ມາຝາກທຸກຄົນລະມັດລະວັງໂຕນຳກັນ ແລ້ວກໍເບິ່ງດີໆເນາະ ເວລາຊິກິນນ້ຳດື່ມຕຸກໃຫຍ່ນີ້ ໂອ້ ສົກກະປົກແຮງເນາະທຸກຄົນ. ແຕ່ກໍບໍ່ໄດ້ເໝົາລວມເນາະ ບາງບໍລິສັດເພິ່ນກໍເຮັດສະອາດງາມ ໄດ້ມາດຕະຖານກໍມີຫຼາຍ. ນັ້ນແຫຼະ ຝາກເຖິງບໍລິສັດທີ່ວ່າຄຸນນະພາບຕ່ຳເນາະ ຄວນເບິ່ງດີໆເນາະ. ປະຊາຊົນຊື້ເພິ່ນກະເສຍເງິນ ໃຊ້ເງິນຈ່າຍ ເພິ່ນກະຢາກກິນນ້ຳທີ່ດີທີ່ສະອາດ ບໍ່ແມ່ນຊິເຮັດມັກງ່າຍແບບນີ້ເນາະ. ແລ້ວບໍລິສັດນີ້ນະ ຄືເຮັດນ້ຳດື່ມ ຜະລິດນ້ຳດື່ມຍີ່ຫໍ້ນີ້ມານີ້ຫຼາຍສິບປີແລ້ວ ແຕ່ວ່າມາດຕະຖານຕ່ຳອີ່ຫຼີ ບໍ່ຮູ້ວ່າເປັນແບບນີ້ມາແຕ່ຕອນໃດ ແຕ່ວ່າເພິ່ງມາເຫັນປີ 2026 ນີ້ເນາະ. ແລ້ວກະເປັນນ້ຳດື່ມທີ່ແບບໄທບ້ານສາວອນນີ້ມັກກິນ ມັກຊື້ ນິຍົມຊື້ກິນມາຫຼາຍສິບປີແລ້ວ. ແລ້ວສາວອນກໍກິນມາຕະຫຼອດຕັ້ງແຕ່ນ້ອຍ ຮູ້ສຶກແບບຜິດຫວັງແຮງເນາະທຸກຄົນ. ໂອ້ຍ ດຽວນີ້ຫັ້ນເຮືອນສາວອນບໍ່ຊື້ ບໍ່ກິນນ້ຳດື່ມຍີ່ຫໍ້ນີ້ ໃຜຢາກຮູ້ທັກມາ ດຽວບອກ. ນັ້ນເອງ ເຈີກັນຄລິບຕໍ່ໄປທຸກຄົນ.